ນາງບຸນມີ ແລ້ວກໍພ້ອມດ້ວຍລູກເຕົ້າ. ອໍ ກໍຢາກໃຫ້ຊື່ວ່າ ຊື່ແຕ່ລະຄົນ ຊື່ແຕ່ລະຄົນ ລູກຫຼານຫັ້ນນະ ຊື່ຜູ້ເລີຫຼານ ແລ້ວກໍ ລູກແມ່ນຜູ້ເລີ ແມ່ນຫຼານ ເຖົ້າກໍຈະຮູ້ຊື່ ໂອ້ ຫຼານມາແຕ່ ຊື່ ຫຼານມາແຕ່ວຽງຈັນ ຫຼານນີ້ມັນຫຼານຫຼາຍ ຢາກຮູ້ຊື່ຮູ້ສຽງ ຖ້າຈິດໃຈນ້ອຍ ຜູ້ເຖົ້ານີ້ລະຢາກວ່າ ດຽວມັນ ມັນຢາກໃຫ້ມັນແຈ້ງວ່າຊັ້ນນະ. ເປັນຜູ້ເຖົ້ານີ້ ລູກຫຼານມາແຕ່ໄກແຕ່ໄກ ຊື່ກັນເລີຍເນາະ ວ່າເປັນຜູ້ເຖົ້ານີ້ນະ. ເຂົ້າເຈີ ຢາກເຂົ້າເຈີ ຄວາມລູກຫຼານນະ ເຮັດໃຫ້ ເອົາຂຽນຊື່ອັນນີ້ກໍໄດ້ ວ່າຂຽນຊື່ແຕ່ລະຄົນຊື່ອັນນີ້ ອັນໜຶ່ງມັນເອົາຮູບຫັ້ນນະ ແລ້ວແມ່ນຂຽນຊື່ເທົ່ານັ້ນໝົດ. ແລ້ວກໍມາແນ່ ນັ່ງນຳແມ່ ເພິ່ນນັ່ງພີ້ກໍໄດ້ ນັ່ງພີ້ແດ່ເອີຍ ຂອງປະຕູລົງ ປະຕູລົງ ອັນຈັດນຳກັນແລ້ວກໍບືດແດ່ ເຮັດໝົດແລ້ວ. ເອົາລົງທຳຕານັ້ນແຫຼະ. ວີວອນ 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 ວີ ວີ ວີວອນ ລະວຽງຄອນ. ຜູ້ຂຽນກໍຈັກແມ່ນຮຽນ ປ.ເລີ ກໍໄດ້ບອກເບິດຄູ່ບ່ອນ. ໂອ້ຍ ນີ້ກໍຈົບ ມ.ຂຶ້ນມາເລີຍ. ມ.ເພິ່ນຍັງໂຕ ນ ໂຕ ມ ຢູ່ບໍ່? ລຳພອນນີ້ ຈຳນວນມານີ້ ຂຽນເດ້. ອ້າວ ແກ້ວນີ້ ນາງແມວຫັ້ນນະ. ເຮົາແຕ່ລະແມວມັນ ເຮົາຊື່ມັນແນ່ ເຮົາລະແມວ ແມວແທ້ ແມວແທ້. ເຄີຍ ຫຼານເຄີຍເດ້ ຫຼານນີ້ເນາະ ເຄີຍ ເຄີຍ ຫຼານເຄີຍ ເຄີຍ ຫຼານເຄີຍ. ຜູ້ເສື້ອອັນນັ້ນນະ ເສື້ອຕົວນັ້ນແລ້ວ.